ມາເຖິງລາຍການທີສອງ ຫຍັບມາທາງເມືອງໜອງບົກ. ເມືອງໜອງບົກ ຫັດຖະກຳດິນໜຽວ, ທົ່ງນາຂຽວ, ເຂົ້າໜຽວອ່ອນ, ຟ້ອນລຳດີ, ສາມັກຄີໝູ່, ຕໍ່ສູ້ມີໄຊ. ຂໍເຊີນຊົມບົດຟ້ອນວິຖີຊີວິດຊາວເມືອງໜອງບົກໄດ້ ນະ ບັດນີ້. ຂໍຮຽນເຊີນ. ຢ່າໃຫ້ມັນຖືກພື້ນ ເອົາຂຶ້ນ ນີ້ກໍຈະເປັນການສະແດງ ຫຼືວ່າບຸນນະມັດສະການພະທາດສີໂຄດຕະບອງ ປະຈຳປີ ພ.ສ. 2568 ຄ.ສ. 2026 ກໍຖືວ່າເປັນການເປີດ ເຈົ້າ ເປັນມື້ເປີດ ວັດທະນະທຳຂອງແຕ່ລະເມືອງ ຂອງແຕ່ລະບ່ອນ ກໍຊິມີຄວາມແຕກຕ່າງ ແລະ ມີຄວາມຫຼາກຫຼາຍຂອງການສະແດງ. ເຊິ່ງບົດຟ້ອນທີ່ຜ່ານໄປນັ້ນກໍແມ່ນບົດຟ້ອນພະຍາສີໂຄດຕະບອງເນາະ ເຊິ່ງເປັນຕົວແທນຈາກເມືອງທ່າແຂກ ແລະ ລຳດັບຕໍ່ໄປກໍຊິແມ່ນວິຖີຊີວິດ ການດຳລົງຊີວິດຂອງຊາວເມືອງໜອງບົກ ເຊິ່ງເພິ່ນຈະຖ່າຍທອດບົດຟ້ອນອອກມາໃຫ້ບັນດາທ່ານໄດ້ຮັບຊົມ. ຄືທ່ານຜູ້ຊົມເຫັນກໍຈະເປັນແບບນ້ອງໆທີ່ກຳລັງຂຶ້ນສະແດງໃນເວທີນີ້ ໄປພ້ອມໆກັນ. ສຳລັບມື້ນີ້ກໍຖືວ່າຄັບຄາໜາແໜ້ນອີກເທື່ອໜຶ່ງເນາະ ສາລາເນາະ ບັນດາຜູ້ຊົມກໍມາຮ່ວມເຊຍ ຮ່ວມໃຫ້ກຳລັງໃຈກັບນັກສະແດງ. ເຈົ້າ, ສຳລັບທ່ານໃດທີ່ກາຍໄປກາຍມາທາງເວທີກາງຂອງພວກເຮົາ, ເຊີນເຂົ້າມາເຊຍ, ເຊີນມາໃຫ້ກຳລັງໃຈນັກສະແດງ, ນັກແຂ່ງຂັນຂອງພວກເຮົາໃນມື້ນີ້. ເພິ່ນມີຕົວແທນທັງໝົດ 10 ຕົວເມືອງກັນເລີຍທີດຽວ. ເຈົ້າ, ແລະ ນອກຈາກນັ້ນເພິ່ນກໍຍັງໄດ້ນຳເອົາລຳມະຫາໄຊຂອງແຕ່ລະເມືອງມາສະຫຼັບສັບປ່ຽນໃຫ້ກັບບັນດາທ່ານໄດ້ຮັບຟັງຮັບຊົມກັນ. ສຳລັບໃນງານບຸນນະມັດສະການພະທາດສີໂຄດຕະບອງຂອງພວກເຮົາໃນປີນີ້ ຖືວ່າຄຶກຄື້ນ ແລະ ເປັນປີທີ່ຍິ່ງໃຫຍ່ພໍສົມຄວນ. ສຳລັບບັນດາເມືອງທີ່ເພິ່ນໄດ້ມາເຂົ້າຮ່ວມ, ເພິ່ນບໍ່ໄດ້ມາແຕ່ສິລະປະຢ່າງດຽວເດີສາລາ, ເພິ່ນຍັງເອົາສິນຄ້າເພິ່ນມາຂາຍນຳໃດ໋. ເຈົ້າ, ແມ່ນແຫຼະ. ເຊິ່ງແຕ່ລະເມືອງກໍມີບູດສິນຄ້າຫັດຖະກຳ ແລະກະຈາກສີໄມ້ລາຍມືຂອງທີ່ເປັນເອກະລັກຂອງແຕ່ລະເມືອງມາສະແດງ, ວາງສະແດງ ແລະກະຈັດຈຳໜ່າຍໄວ້ໃຫ້ບັນດາທ່ານໄດ້ຮັບຊົມ ແລະ ເລືອກຊື້ໄດ້. ເຈົ້າເນາະ, ເຖິງຈະມີຫັດຖະກຳແຜ່ນແພ ຈັກສານເນາະ, ນອກນັ້ນແລ້ວກໍຍັງມີຫັດຖະກຳທີ່ສາມາດເລືອກຊື້ທີ່ເປັນຂອງຝາກຂອງຕ້ອນ ຫຼືວ່າເປັນຂອງກິບຊັອບເນາະ ໃຫ້ກັບບັນດາທ່ານໄດ້ເລືອກຊື້ກັນ. ເຈົ້າ, ນັກສະແດງຂອງພວກເຮົາກະກຽມກໍໃກ້ຈະກຽມພ້ອມແລ້ວເນາະ. ເຈົ້າ, ຄັນຊັ້ນຂໍເຊີນບັນດາທ່ານຮັບຊົມບົດຟ້ອນວິຖີຊີວິດຊາວເມືອງໜອງບົກໄດ້ ນະ ບັດນີ້. ເອີຍ ເປັນຈັ່ງໃດ ໄດ້ດິນຫຼາຍຢູ່ບໍ່? ເອີ ກໍໄດ້ຫຼາຍເຕີບຢູ່. ຜ່ານຖິ່ນດິນແດນນີ້ ອຸດົມຮັ່ງມີດ້ວຍພູມ ເຈົ້າ, ຜິດພາດທາງເຕັກນິກໜ້ອຍໜຶ່ງເນາະ, ດຽວເຮົາຈະມາລໍຖ້າຮັບຊົມລາຍການຈາກເມືອງໜອງບົກນຳກັນເນາະ. ສຳລັບນ້ອງໆ ກໍຖືວ່າມີການກະກຽມ ແລ້ວກໍພ້ອມຢ່າງພ້ອມພຽງ ແຕ່ວ່າຍັງມີອັນຂັດຂ້ອງໜ້ອຍໜຶ່ງເນາະ. ບໍ່ເປັນຫຍັງເນາະ ສຳລັບບັນດາທ່ານທີ່ຮັບຊົມຮັບເຊຍກັນ ແລະ ສຳລັບລາຍການຕໍ່ໄປຂອງເມືອງໃດ ແມ່ນໃຫ້ມາກະກຽມຢູ່ທາງດ້ານຂ້າງເວທີ ແລະ ກະກຽມຄວາມພ້ອມເນາະ ເພື່ອຈະບໍ່ໃຫ້ມັນມີຂໍ້ຜິດພາດ ແລະ ມີຂໍ້ສະດຸດຫຼາຍເກີນໄປເນາະ ເພາະວ່າພວກເຮົາຈະໄດ້ດຳເນີນການແຂ່ງຂັນໃຫ້ມັນຢ່າງເປັນລະບຽບຈົບງາມ. ແລະ ມື້ນີ້ກໍຖືວ່າເປັນບັນຍາກາດຄຶກຄື້ນເນາະ ອາກາດພໍດີເນາະ ສາລາ. ເຈົ້າ ກອງເຊຍເຮົາກໍຄັບຄ່າໜາແໜ້ນເນາະມື້ນີ້. ເຈົ້າ. ເພິ່ນມາສົ່ງກຳລັງໃຈໃຫ້ຜູ້ເຂົ້າແຂ່ງຂັນຂອງພວກເຮົາ. ເຈົ້າເນາະ ສຳລັບມື້ນີ້ກໍຖືວ່າເປັນມື້ແຂ່ງຂັນສິລະປະວັນນະຄະດີ 10 ຕົວເມືອງ ແລະ ສຳລັບມື້ອື່ນ ຢ່າລືມຢ່າພາດເນາະ ສຳລັບການສະແດງກາຍະສິນ ເຊິ່ງຈະໄດ້ນຳມາຈາກກອງກາຍະສິນແຫ່ງຊາດ ໄດ້ມາສະແດງໃຫ້ກັບບັນດາທ່ານໄດ້ຮັບຊົມກັນ ແລະ ນອກນັ້ນຍັງຊິໄດ້ຮັບຟັງກອນລຳບ້ານຊອກຈາກ ແຂວງສະຫວັນນະເຂດ ແຂວງສະຫວັນນະເຂ ດ ເຈົ້າ ແລະ ນອກນັ້ນກໍຍັງມີ ໝໍລຳສີພັນດອນທີ່ເພິ່ນມາຈາກແຂວງຈຳປາສັກອີກດ້ວຍບັນດາທ່ານ. ເຈົ້າເນາະ ເຊິ່ງເພິ່ນກໍມີການສະເຫຼີມສະຫຼອງວັດພູຈຳປາສັກເຊັ່ນກັນ ແຕ່ເພິ່ນກໍຍັງຍາດເວລາເພື່ອມາສົ່ງຄວາມສຸກໃຫ້ກັບບັນດາທ່ານໃນມື້ນີ້. ຄັນຊັ້ນຂໍສຽງຕົບມືດັງໆຕ້ອນຮັບໃຫ້ກັບນັກສະແດງຂອງພວກເຮົາອີກເທື່ອໜຶ່ງ. ເຮີ້ຍ ເປັນຈັ່ງໃດ ໄດ້ດິນຫຼາຍຢູ່ບໍ່? ເອີ ກໍໄດ້ຫຼາຍເຕີບຢູ່. ພໍເອົາໄປປັ້ນໝໍ້ຫຼໍ່ໄຫຢູ່ບໍ່? ໂອ້ຍ ເຫຼືອເຟືອ. ໂອ້ ດີໆໆ ຄັກໆໆໆ. ເຮີ້ຍ ຢູ່ລຸ່ມນະມີດິນໜຽວຫຼາຍບໍ່? ຢູ່ເທິງນະມີແຕ່ໝາກຫີນເວີຍ. ເອີ ກໍມີລະບໍ ທັງດິນໜຽວ ດິນດາກ ຊິຕັກຂຶ້ນເມືອໃຫ້ເດີ. ເອີ ເອົາໆ ເອົາສ່ວນນີ້ລົງໄປຕັກຂຶ້ນມາໃຫ້ແດ່ໄວ. ຜ່ານຖິ່ນດິນແດນນີ້ ອຸດົມຮັ່ງມີດ້ວຍພູມປັນຍາ ປະດິດຄິດຄົ້ນ ແລະ ພັດທະນາ ຈົນເປັນສິນຄ້າສົ່ງອອກໄປຂາຍ. ຈາກດິນໜຽວນຳມາປັ້ນ ສ້າງ ແລະ ສັນເຄື່ອງໃຊ້ໄດ້ຫຼາກຫຼາຍ, ມີຫຼາຍຮູບ, ຫຼາຍແບບ, ຫຼາຍລວດລາຍ, ເສີມຂະຫຍາຍ, ສ້າງລາຍໄດ້ໃຫ້ຄອບຄົວແທ້ແລ້ວ. ທາງຖິ່ນດິນແດນນີ້ ອຸດົມຮັ່ງມີດ້ວຍພູມປັນຍາ ຈາກກ້ອນດິນທີ່ທຳມະດາ ກາຍເປັນສິນຄ້າ ເນາະ ເພາະວ່າໃນການແຂ່ງຂັນໃນຫົວຂໍ້ຕ້ອງການ ຢາກໃຫ້ຜົນງານເພງອອກມາດີວ່າຊັ້ນນະ. ຊຶ່ງແຕ່ລະລາຍການກໍເຂັ້ມຂຸ້ນເນາະ ອາຈານ. ເຈົ້າ ເນາະ ເພາະວ່າອັນນີ້ແມ່ນລາຍການທີສອງ ຜ່ານໄປແລ້ວສອງເມືອງເນາະ ບັນດາທ່ານ ຍັງອີກແປດຕົວເມືອງ ດຽວເຮົາຈະມາຕິດຕາມຮັບຊົມນຳກັນວ່າ ແຕ່ລະເມືອງນັ້ນ ຈະມີລີລາທ່າເດັດ ຫຼື ການສະແດງແບບໃດ ຖ່າຍທອດໃຫ້ກັບບັນດາທ່ານໄດ້ຮັບຊົມກັນ. ເຈົ້າ ລຳດັບຕໍ່ໄປ ເຮົາພາພໍ່ແມ່ພີ່ນ້ອງໄປທ່ຽວເມືອງນາກາຍກັນເນາະ ອາຈານຫຼັ່ງ ໄປສຳຜັດເອກະລັກວັດທະນະທຳປະຈຳທ້ອງຖິ່ນຂອງເມືອງນາກາຍ ນັ້ນກໍຄືບົດຟ້ອນຖັງບັ້ນ ເປັນເອກະລັກສະເພາະຂອງເມືອງນາກາຍທີ່ເຮົາຫາເບິ່ງຈາກບ່ອນອື່ນບໍ່ໄດ້ແລ້ວ. ໃນແຂວງຄຳມ່ວນກໍຈະມີແຕ່ເມືອງນາກາຍເນາະ ອາຈານຫຼັ່ງ. ເຈົ້າ ຈະເປັນແບບນັ້ນ ເຮົາໄປຮັບຊົມພ້ອມໆກັນເລີຍເນາະ. ຂໍສຽງຕົບມືເພື່ອເປັນກຳລັງໃຈໃຫ້ຕົວແທນຈາກເມືອງນາກາຍອີກເທື່ອໜຶ່ງ. ນີ້ມາເບິ່ງນີ້ ມາເບິ່ງນັກຟ້ອນເດ້. ພີ່ນ້ອງເຫັນບໍ່ ການຕົກແຕ່ງປະດັບປະດາ ປ້າຍຂອງເພິ່ນສວຍງາມ ແຕ່ວ່າເປັນ ບໍ່ເຄີຍມີມາກ່ອນພີ່ນ້ອງ ໃນບຸນນະມັດສະການພະທາດສີໂຄດຕະບອງ ທີ່ບໍ່ໄດ້ແຂກຂອງເຈົ້າຂອງໃນປີ 2026 ນີ້ເປັນແບບພິເສດນັ້ນເອງ ຄື ສ້ອຍປີ້ ມີບັງໄມ້ໄຜ່ ມີຕີ ແຄນ ຄ້ອງ ກອງ ແສ້ງ ແລະ ອື່ນໆທີ່ຫາມາໄດ້. ມີເຄື່ອງນຸ່ງຫົ່ມແບບປະດັບສີ ສາຍສ້ອຍສັງວານ ກຳໄລແກ້ງ ກຳໄລແຂນ ເກົາຜົມ. ງານບຸນຖັ້ງບັ້ງຂອງຊົນເຜົ່າມະກອງ ແລະ ຊົນເຜົ່າວໍ້ ຈະໄດ້ຈັດຂຶ້ນສອງວັນເຕັມ. ມື້ທີໜຶ່ງກໍຈະໄດ້ຫ້າງຫາກະກຽມເຄື່ອງປະດັບດີຍໍ ເຮັດຕົ້ນເຮັດລັນ ປັກດອກໄມ້ບູຊາ ເຮັດຮູບສັດທຸກຊະນິດ ແລະ ກະກຽມເຄື່ອງແຕ່ງຢູ່ຄົວກິນ ຕາມສັດທາຂອງຜູ້ທີ່ຮ່ວມງານ. ຕອນເຊົ້າມື້ທີສອງ ຫຼື ມື້ຄ່ຳ ກໍຈະມີການຟ້ອນ ຜູ້ຊາຍເປົ່າແຄນ ຈະເຫັນໄດ້ວ່າຜູ້ມີປັນຍາ ການຄົບງັນຟ້ອນຈົນແຈ້ງ. ຕື່ນເຊົ້າມາກໍຈະມີການບາສີໃຫ້ແກ່ລູກລ້ຽງຂອງຕົນ ຖືວ່າສຳເລັດງານ. ງານບຸນຖັງບັ້ງຈະໄດ້ຈັດຂຶ້ນທຸກໆປີ ປະບໍ່ໄດ້. ຖ້າປະ ແມ່ໝໍຈະເປັນເຈັບໄຂ້ບໍ່ເຊົາ. ມາຮອດເຊັ່ນລູກເຊັ່ນຫຼານ ກໍຈະໄດ້ພາກັນເຮັດບຸນຖັງບັ້ງນີ້ ເພື່ອສືບທອດຮີດຄອງປະເພນີອັນດັ້ງເດີມຂອງຊົນເຜົ່າມະກອງ ແລະ ຊົນເຜົ່າບໍນັ້ນເອງ. ບຸນຖັງບັ້ງ ເປັນຮີດຄອງປະເພນີຂອງຊົນເຜົ່າມະກອງ ແລະ ຊົນເຜົ່າບໍ ທີ່ເຄີຍປະຕິບັດກັນມາແຕ່ສະໄໝບູຮານຈົນເຖິງປັດຈຸບັນ. ຈະພົບເຫັນເຂົາເຈົ້າຈັດຂຶ້ນທຸກໆປີໃນໄລຍະເດືອນ 4 ລາວ ໃນມື້ຂຶ້ນ 14 ຫາ 15 ຄ່ຳ ເຊິ່ງເປັນການສັກກາລະບູຊາ ແລະ ການລ້ຽງຜີບ້ານຜີເມືອງຂອງຊົນເຜົ່າມະກອງ ແລະ ຊົນເຜົ່າບໍ ມາຕັ້ງແຕ່ບູຮານນະການ. ໃນງານບຸນຖັງບັ້ງປະກອບມີເຄື່ອງດັ່ງນີ້ ມີດອກໄມ້, ທູບ, ທຽນ, ເຂົ້າຕົ້ມ, ເຂົ້າໜົມ, ເຄື່ອງຄ້ຽວໝາກ, ກອກຢາ, ນ້ຳສົ້ມ, ນ້ຳຫວານ, ໝາກໄຊ, ເຫຼົ້າໄຂ່ໂຕ, ເຫຼົ້າເດັດ, ຢາ, ໄມ້, ກ້ວຍ, ອ້ອຍ, ໄຂ່ປີ້, ມີບັ້ງໄມ້ໄຜ່, ມີປີ້, ແຄນ, ກ້ອງ, ກອງ, ແສ້ງ ແລະ ອື່ນໆທີ່ຫາມາໄດ້. ມີເຄື່ອງນຸ່ງຫົ່ມແບບປະດັບສີ, ສາຍສ້ອຍສັງວານ, ກຳໄລແຂ້ງ, ກຳໄລແຂນ, ເຄົ້າຜົມ. ງານບຸນຖັງບັ້ງຂອງຊົນເຜົ່າມະກອງ ແລະ ຊົນເຜົ່າບໍ ຈະໄດ້ຈັດຂຶ້ນສອງວັນເຕັມ. ມື້ທີໜຶ່ງກໍຈະໄດ້ຫາກະກຽມເຄື່ອງປະດັບເອ້ຍ້ອມ, ເຮັດຄົນເຮັດລັນ, ປັກດອກໄມ້ບູຊາ, ເຮັດຮູບສັດທຸກຊະນິດ ແລະ ກະກຽມເຄື່ອງແຕ່ງຢູ່ຄົວກິນຕາມສັດທາຂອງຜູ້ທີ່ມາຮ່ວມງານ. ຕອນເຊົ້າມື້ທີສອງ ເປັນມື້ຕັ້ງ ກໍຈະໄດ້ມີການຟ້ອນ, ຜູ້ຊາຍເປົ່າແຄນ, ຈະເຫັນໄດ້ວ່າມືມີແຜ່ນສີແດງເຕັມຫົວ, ມືຖືກະບັງໄມ້ໄຜ່. ເລີ່ມຟ້ອນແຕ່ເຊົ້າຈົນຄ່ຳ, ພັກຜ່ອນແຕ່ເວລາກິນເຂົ້າເທົ່ານັ້ນ. ມາຮອດຍາມແລງກາງຄືນ ກໍຈະມີການຄົບງັນຟ້ອນຈົນແຈ້ງ. ຕື່ນເຊົ້າມາກໍຈະມີການບາສີໃຫ້ລູກລ້ຽງຂອງຕົນ ຖືວ່າສຳເລັດງານ. ງານບຸນຖັງບັ້ງຈະໄດ້ຈັດຂຶ້ນທຸກໆປີ, ປະບໍ່ໄດ້. ຖ້າປະ ແມ່ໝໍຈະເປັນເຈັບໄຂ້ບໍ່ເຊົາ. ມາຮອດເຊັ່ນລູກເຊັ່ນຫຼານ ກໍໄດ້ພາກັນເຮັດບຸນຖັງບັ້ງນີ້ ເພື່ອສືບທອດຮີດຄອງປະເພນີອັນດັ້ງເດີມຂອງຊົນເຜົ່າມະກອງ ແລະ ຊົນເຜົ່າບໍນັ້ນເອງ. ຂໍສຽງຕົບມືດັງໆໃຫ້ກັບນັກສະແດງຈາກເມືອງນາກາຍ ຊຶ່ງມາໃນບົດຟ້ອນ ຖັງບັ້ງນັ້ນເອງເນາະ, ກໍຄືບຸນຖັງບັ້ງ ຄືກັບສາວຫຼ້າໄດ້ປະກາດມາເນາະ. ຖ້າວ່າພວກເຮົາຢາກເຫັນບຸນຖັງບັ້ງ ພວກເຮົາຕ້ອງໄດ້ໄປຊົມຢູ່ທີ່ເມືອງນາກາຍ ເຈົ້າເນາະ. ອັນນັ້ນກໍແມ່ນບັນຍາກາດການແຂ່ງຂັນ ແລະ ບັນຍາກາດການສະແດງຂອງແຕ່ລະເມືອງ ທີ່ໄດ້ມາສະແດງໃຫ້ກັບບັນດາທ່ານໄດ້ຮັບຊົມໃນມື້ນີ້ເນາະ. ສຳລັບງານບຸນຂອງພວກເຮົາເນາະ ກໍມີຫຼາຍພາກສ່ວນເນາະ ທີ່ໄດ້ມາປະກອບສ່ວນ ແລະ ເປັນອົງປະກອບໜຶ່ງທີ່ໃຫ້ພວກເຮົາໄດ້ຈັດງານບຸນນະມັດສະການພະທາດສີໂຄດຕະບອງປະຈຳປີ 2026 ເກີດຂຶ້ນໄດ້ເນາະ. ເຈົ້າ ແລະ ຈະມີຫຼາຍບໍລິສັດທີ່ເຮົາຈະຜ່ານຕໍ່ໄປນີ້ເນາະ ອາຈານຫຼ້າ. ເຈົ້າ ເນາະ ຄັນຊັ້ນພວກເຮົາຈະມາຜ່ານກັບບໍລິສັດທີ່ໄດ້ມາອຸປະຖຳໃຫ້ກັບງານບຸນຂອງພວກເຮົາໃນຄັ້ງນີ້. ບໍລິສັດລາວມີໄຊກໍ່ສ້າງຈຳກັດ. ບໍລິສັດຈະເລີນສຸກກໍ່ສ້າງຈຳກັດ. ບໍລິສັດ PSL. ບໍລິສັດ TNN ພັດທະນາເສດຖະກິດການຄ້າ ແລະ ການລົງທຶນຈຳກັດຜູ້ດຽວ. ບໍລິສັດ TT Power Total ຈຳກັດຜູ້ດຽວ. ບໍລິສັດລາວໄທຢວນບໍ່ແຮ່ຈຳກັດຜູ້ດຽວ. ບໍລິສັດຝຸ່ນໂຟກັສ ອາຊີບໂຟກັສສາກົນລາວຈຳກັດຜູ້ດຽວ. ບໍລິສັດນ້ຳ ອອກໄປທາງນີ້ກໍລົງທາງເກົ່າ. ບໍລິສັດ ເອົາທາງນີ້ເດີ LCTL ຈຳກັດຜູ້ດຽວ. ບໍລິສັດ II ຈຳກັດ. ບໍລິສັດເພີນນະພາອອກແບບ ແລະ ກໍ່ສ້າງຈຳກັດຜູ້ດຽວ. ທີ່ວ່າຂາຍໃຫ້ເປັນບໍລິສັດອຸດສາຫະກຳການຄ້າເຂົ້າອອກຕ່າງຊາດຈຳກັດ ທັງທີມງານທີ່ຈະມາອີກຮອບ ໄປອີກຮອບ ເອົາຟ້ອນດູ. ຄົນນີ້ບໍ່ລະບໍ່ ມາອີກລະ ມາອີກລະ. ໃຫ້ກັບນັກສະແດງຕົວແທນຈາກເມືອງໄຊບົວທອງ ເຊິ່ງມາໃນບົດຟ້ອນ. ຝ່າຍເຜົ່າພູໄທ. ເຈົ້າ ເນາະ ອັນນີ້ກໍຖືວ່າເປັນບົດຟ້ອນທີ່ສະແດງອອກໃຫ້ເຫັນເນາະ ສຳລັບວິຖີຊີວິດ ແລະ ສີໄມ້ລາຍມືຂອງພໍ່ແມ່ປະຊາຊົນຊາວເມືອງໄຊບົວທອງເນາະ ເຊິ່ງເພິ່ນໄດ້ຕ່ຳແຜ່ນແພມາຜະລິດຢ່າງຫຼາຍລວດລາຍເນາະ ສຳລັບລວດລາຍຂອງຜ້າເຜົ່າພູໄທ ນັ້ນກໍຄືພິທີກອນທັງສອງ ເຮົາໄດ້ສວມໃສ່ກໍແມ່ນເຊັ່ນດຽວກັນເນາະ ເຈົ້າ. ກໍແມ່ນລາຍຂອງເຜົ່າພູໄທຄືກັນເນາະ ອັນນີ້ແມ່ນກໍໄດ້ມາຈາກເມືອງໄຊບົວທອງຄືກັນເນາະ ສຳລັບແຜ່ນແພເຜົ່າພູໄທທີ່ງາມໆມາຈາກເມືອງໄຊບົວທອງເນາະ ເຈົ້າ. ສຳລັບເມືອງໄຊບົວທອງເນາະ ແມ່ນເພິ່ນຢູ່ໂຊນທາງນັ້ນນະ ເພິ່ນຈະມີຜະລິດຕະພັນເນາະ ກໍຄືແຜ່ນແພຂອງເຜົ່າພູໄທ ແມ່ນເພິ່ນໄດ້ນຳມາຈຳໜ່າຍ ແລະ ກໍວາງ ຢູ່ງານບຸນນະມັດສະການພະທາດສີໂຄດຕະບອງ ປະຈຳປີ 2026 ຂອງພວກເຮົາໃນປີນີ້ອີກດ້ວຍເນາະ. ຖ້າວ່າທ່ານໃດຍ່າງກັນໄປກັນມາ ຫຼືວ່າຍ່າງເລາະໄປເລາະມາເນາະ ກໍສາມາດໄປເບິ່ງ ແລະ ກໍຈັບຈອງໄດ້ເນາະ. ສຳລັບສິນຄ້າຢູ່ທາງເບື້ອງຂວາມືຂອງຂ້າພະເຈົ້າເນາະ ບູດທີໜຶ່ງນີ້ກໍແມ່ນຂອງເມືອງບົວລະພາເນາະ ເພິ່ນຈະມີແຜ່ນແພຜ້າສິ້ນເນາະ ຈະເປັນແພຕັດເສື້ອ ແລ້ວກໍມີອີກຫຼາກຫຼາຍຜະລິດຕະພັນ ແລະ ຕາມມາດ້ວຍເມືອງຄູນຄຳເນາະ ເຊິ່ງເພິ່ນກໍໄດ້ເອົາແຜ່ນແພຜ້າສິ້ນ ໄດ້ນຳມາຢູ່ທີ່ງານບຸນນະມັດສະການພະທາດສີໂຄດຕະບອງ ປະຈຳປີ 2026 ຂອງພວກເຮົາໃນຄັ້ງນີ້ດ້ວຍ. ເຈົ້າ ເຮົາກ້າວເຂົ້າສູ່ຜູ້ເຂົ້າແຂ່ງຂັນລຳດັບຕໍ່ໄປກັນເລີຍເນາະ ອາຈານໄລ່. ລຳດັບຕໍ່ໄປ ເຮົາກ້າວເຂົ້າສູ່ເມືອງບົວລະພາ. ແຂວງຄຳມ່ວນຂອງພວກເຮົາເປັນແຂວງທີ່ມີຄວາມອຸດົມສົມບູນ, ມີພູຜາປ່າໄມ້. ພິເສດລ່າສຸດນີ້ ແຂວງຂອງພວກເຮົາໄດ້ສະເຫຼີມສະຫຼອງ ຊົມເຊີຍມໍລະດົກໂລກ ນັ້ນກໍຄືອຸທະຍານແຫ່ງຊາດຫີນນ້ຳໜໍ່. ສະນັ້ນ ໃຫ້ບັນດາທ່ານມາສຳຜັດກັບບົດຟ້ອນຂອງເມືອງບົວລະພາ. ບົວລະພາ ດິນແດນວີລະຊົນ ທຸກຄົນເປັນເຈົ້າ ເຕົ້າໂຮມຄວາມສາມັກຄີແໜ້ນໜາ ພູຜາທຳມະຊາດອຸດົມສົມບູນ ເພີ່ມພູນພັດທະນາ ພັກນຳພາ ປະຊາຈະເລີນສຸກ. ຂໍເຊີນບັນດາທ່ານພົບກັບບົດຟ້ອນ ຊົມເຊີຍອຸທະຍານແຫ່ງຊາດຫີນນ້ຳໜໍ່ ເຂົ້າເປັນມໍລະດົກໂລກ. ອງບົວລະພາເນາະ ເຊິ່ງມາໃນບົດຟ້ອນຊົມເຊີຍອຸທິຍານແຫ່ງຊາດຫີນດາມໜໍ່ ເຂົ້າເປັນມໍລະດົກໂລກເນາະ ເຊິ່ງເປັນບົດຟ້ອນທີ່ຖ່າຍທອດໃຫ້ຊັດເຈນໃຫ້ເຫັນເຖິງຄວາມອຸດົມສົມບູນໃນອຸທິຍານຫີນດາມໜໍ່ເນາະ ເຊິ່ງມີສັດປ່ານານາພັນເນາະ ເຊິ່ງເປັນສັດທີ່ກຳລັງ ເພິ່ນຫວງຫ້າມ ຫວງຫ້າມ ເຈົ້າ ເພິ່ນກໍໃຫ້ຊັດເຈນໃຫ້ເຫັນປະຊາຊົນບັນດາເຜົ່າໃນເຕົ້າໂຮມສາມັກຄີເຊິ່ງກັນແລະກັນ ຊ່ວຍເຫຼືອເຊິ່ງກັນແລະກັນເນາະ ໃນບົດຟ້ອນຊົມເຊີຍອຸທິຍານຫີນດາມໜໍ່ ເຂົ້າເປັນມໍລະດົກໂລກນັ້ນເອງເນາະ. ເຈົ້າ ມາຮອດນີ້ການແຂ່ງຂັນຂອງເຮົາກໍໃກ້ຈະຮອດຄິວສຸດທ້າຍແລ້ວ ບັນຍາກາດກໍຍິ່ງຄຶກຄື້ນຂຶ້ນໄປຕື່ມເນາະ. ຕອນນີ້ຂ້າພະເຈົ້າທັງສອງ